ນີ້ເຮົາຊິມາອະທິບາຍອັນນ່າ ວຽກທີ່ເຮົາໄດ້ແຕ້ມເນາະ ກໍຄືອ້າຍກຳນົດໃຫ້ພວກນ້ອງປິ່ນເຈ້ຍໂຕນີ້ກັບເຈ້ຍໂຕນີ້ ທີໜຶ່ງກັບໂຕທີສອງນີ້ອອກມາ ເພື່ອໃຫ້ພວກນ້ອງແຕ້ມ. ເຈ້ຍໂຕທີໜຶ່ງຫັ້ນແມ່ນທັດສະນະພາບສຳຮອງແບບອາເມລິກາ. ເຈ້ຍໂຕທີສອງແມ່ນອັນນ່າ ເມັດເພື່ອໃຫ້ແຕ້ມຮູບອີໂຊເມຕິກເນາະ. ໃນການແຕ້ມນີ້ ທຳອິດເຮົາໄດ້ສັງເກດກ່ອນ ຮູບແຕ້ມທັດສະນະພາບແບບອາເມລິການີ້ ມັນຊິຕົງໄປຕົງມາເນາະ. ຮູບດ້ານນີ້ນີ້ແມ່ນຮູບດ້ານໜ້າ ດ້ານໜ້າ. ເທິງໆແມ່ນຮູບແຜນຜັງ. ທາງຂ້າງນີ້ແມ່ນດ້ານຂ້າງຂວາ ຂ້າງຂວາ. ໃນເມື່ອເວລາເຮົາຊິແຕ້ມຮູບອີໂຊເມຕິກເນາະ ເບື້ອງຕົ້ນນີ້ແມ່ນເຮົາຕ້ອງກຳນົດເມັດ O ມັນກ່ອນ. ຄືເມັດ O ເນາະ ເຮົາເລີ່ມກຳນົດຕັ້ງແຕ່ຮູບດ້ານໜ້າ ເມັດ O ແມ່ນຮູບນີ້ ຮູບແຜນຜັງ ເມັດ O ແມ່ນຢູ່ບ່ອນນີ້ ຮູບດ້ານຂ້າງຂວາ ເມັດ O ແມ່ນຢູ່ບ່ອນນີ້. ເຮົາກໍເລີ່ມແຕ້ມ ກໍຄືເຮົາກຳນົດບ່ອນນີ້ເປັນເມັດ O. ຮູບດ້ານໜ້ານີ້ແມ່ນເບິ່ງຈາກຟາກນີ້ໄປ ດ້ານໜ້າ. ຮູບດ້ານຂ້າງຂວານີ້ເບິ່ງຈາກມຸມນີ້ໄປ ຂ້າງຂວາ. ຮູບດ້ານເທິງ ເຮົາກໍເບິ່ງແຕ່ເທິງລົງມາເນາະ. ໃນການເລີ່ມແຕ້ມຮູບນີ້ ເຮົາກໍເລີ່ມແຕ້ມແຕ່ເມັດ O ໄປກ່ອນເນາະ. ເຮົາກໍແທກເລີຍວ່າເມັດ O ເມັດນີ້ ຮູບດ້ານໜ້ານີ້ນະ ມີຄວາມກວ້າງເທົ່າໃດ? ສອງເນາະ ກໍຄືດ້ານໜ້ານີ້ນະ ມີຄວາມກວ້າງຢູ່ປະມານ 2 4 6 8 10 12 14 16 18 20. ຄວາມສູງເດ ຄວາມສູງມີປະມານ 12ເນາະ. ເຮົາກໍເຮັດເສັ້ນຄ່າວໆໄວ້ກ່ອນ. ເສັ້ນຄ່າວໆ ອ້າຍຈະເອົາເປັນເສັ້ນສີເຫຼືອງກ່ອນເດີ ເຫຼືອງບາງໆເນາະ. ດ້ານໜ້າມີຄວາມກວ້າງຢູ່ 20 ກໍນັບຈາກເມັດ O ໄປເລີຍນີ້ ສອງ ສີ່ເນາະ. ເມື່ອເຮົາແທກລວງກວ້າງກັບລວງສູງໄດ້ແລ້ວ ເຮົາກະເລີ່ມຂີດເສັ້ນ ຄືລວງຍາວຂອງໂຕນີ້ ແຕ່ແມ່ນີ້ຫາແມ່ນີ້ປະມານ 20ກະໂລ ກໍຄືແຕ່ນີ້ຫານີ້. ລວງສູງແຕ່ເມັດນີ້ຫາເມັດນີ້ແມ່ນ 12 ກໍຄືແຕ່ນີ້ຫານີ້. ເຮົາກໍເລີ່ມຂີດເສັ້ນ ເຮົາກໍຂີດເສັ້ນຫ່າງໄວ້ເນາະ ເມັດນີ້ຫາເມັດນີ້. ສູງຂຶ້ນ 12ເນາະ ສອງ ສູງຂຶ້ນ 12ເນາະ. ແລ້ວບາດນີ້ມາ ເຮົາມາສັງເກດຮູບແຜນຜັງ ຈຸດ O ແຜນຜັງ. ອັນນີ້ແມ່ນຈຸດ O ຮູບດ້ານໜ້າເນາະ. ຈຸດ O ແຜນຜັງຢູ່ບ່ອນເມັດນີ້ ກໍຄືເລີ່ມຕົ້ນຈາກເມັດນີ້ ກວ້າງເຂົ້າໄປປະມານ 4ກະໂລ ກໍຄືແທກຈາກນີ້ໄປ ສອງ ສີ່. ບາດນີ້ມາເນາະ ຄືເຮົາແຕ້ມໜ້າພຽງໂຕນີ້ ແລ້ວເຮົາມາສັງເກດອັນນ່າ ຮູບດ້ານຂວາ ກໍຄືເມັດ O ດ້ານຂວາຢູ່ແມ່ນເມັດນີ້ ຫຍັບເຂົ້າໄປ 4ກະໂລ ຄືແຕ່ເມັດນີ້ຫາເມັດນີ້ ແລະ ຈາກເມັດ O ມາຫາຟາກຊ້າຍນີ້ນະ ມັນສວດອອກມາທາງດ້ານຂ້າງໂຕນີ້ ກໍຄືເສັ້ນນີ້ນີ້ນະ 4ກະໂລຄືກັນ. ແຕ່ພິເສດກໍຄື ມັນຈະລອຍຢູ່ພື້ນສູງຂຶ້ນໄປອີກ 1ກະໂລເນາະ. ກໍຄືເຮົາຮູ້ຢູ່ແລ້ວວ່າມັນຊິລອຍຂຶ້ນຈາກພື້ນນີ້ 1ກະໂລ ແມ່ນໜຶ່ງບ່ອນນີ້ເນາະ. ເຮົາກໍມາແຕ້ມໜ້າພຽງໂຕນີ້ກ່ອນ ໂຕນີ້ ຫຼືວ່າໜ້າພຽງນີ້ເນາະ 4ກະໂລ. ຫຍັບເຂົ້າ